ແຫຼະ. ເລັ່ງອັດສະລິຍະໄດ້ນີ້ເນາະ. ເອີຍ ບໍ່ໄຫ້ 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 ໃຜຊິໄຫ້ ບໍ່ໄຫ້ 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 ສູ້ໆ ສູ້ໆ ເອີຍ ບໍ່ໄຫ້ແຫຼະ ບໍ່ໄຫ້ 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 ເອີ ດີໃຈເນາະ. ເອົາ ອາຍຸຊ່ຳນີ້ຍັງບໍ່ໄດ້ຊ່ຳລາວຊ້ຳ. ໂອ້ ເກັ່ງ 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 ເກັ່ງ. ຈັກປີເກາະເພິ່ນນະ? ເອີ ບັກອ້າຍນະວ່າບັກນາວແຕກເຫັນບໍ່? ເອີຍ ໂອ້ ນາວແຕກແລ້ວ. ເອົາໃໝ່ ເພິ່ນເປັນດົນແລ້ວບໍ່ຜູ້ນີ້? ເປັນຫຼາຍແລ້ວລູກເອີຍ ຫາ ແມ່ລະຫາກໍເລີ່ມປົວໄດ້ 4-5 ເດືອນລະ ເປັນລະເປັນຫຼາຍເດືອນແລ້ວ ເປັນປີແລ້ວ. ປົວກິນຢາບໍ່? ໂດຍ ໄປຫາໝໍລະຕໍ່ຢາຢູ່ພັກຂອງ. ເດືອນ ຕໍ່ເປັນເດືອນບໍ່ແມ່? ໂດຍ ຕໍ່ເປັນເດືອນລະ ທັງໄປທັງມາແມ່ລະເອົາເກືອບ 3 ເດືອນລະ. ໂດຍ ເດືອນລະ 2000 3000 ໄປ. ເອົາ ພີ່ນ້ອງເອີຍເນາະ ພົບພໍ້ກັນຕອນຊ່ວງບັນຍາກາດຕອນຄ່ຳໆ ພີ່ນ້ອງເອີຍເນາະ. ຕອນນີ້ກໍເປັນເວລາຈັກໂມງແລ້ວນີ້? ພໍດີ 6 ໂມງ ພີ່ນ້ອງເອີຍເນາະ 6 ໂມງ 20 ນາທີ ພີ່ນ້ອງເອີຍເນາະ. ເຮົາຕອນນີ້ບ່າວແສນຢູ່ບ້ານນາໂພ ພີ່ນ້ອງເອີຍເນາະ ບ້ານນາໂພນາເກັງ ຢູ່ຕິດໆກັນນີ້ແຫຼະ ພີ່ນ້ອງເອີຍ. ພໍດີທາງບ່າວແສນກຳລັງຈະເດີນທາງກັບບ້ານເນາະ ຫຼັງຈາກທີ່ອອກມາແຕ່ບ້ານບ່າວຄຳຫຼ້າ ພີ່ນ້ອງເອີຍເນາະ ກໍພໍດີມາເຈີກັນກັບທາງບ່າວລີເນາະ. ນີ້ເດ້ລົດເພິ່ນ ພີ່ນ້ອງເອີຍເນາະ ລົດບ່າວລີ ພໍດີເພິ່ນກຳລັງມຸ່ງໜ້າມາທາງບ້ານນາໂພນີ້ແຫຼະເນາະ ກໍເລີຍທັກຖາມກັນວ່າເພິ່ນຊິໄປທາງໃດເນາະ. ພໍດີເພິ່ນວ່າຊິມາສົ່ງນ້ອງຄົນໜຶ່ງ ເພິ່ນຮັບນ້ອງເພິ່ນຢູ່ສະຫວັນ ຫຼືວ່າຢູ່ບ້ານໜອງມວຍພຸ້ນແຫຼະເນາະ ຕາມທີ່ເຮົາຖາມກັນຫັ້ນນະ ກໍຍັງບໍ່ຮູ້ຈັກເລື່ອງລາວລາຍລະອຽດປານໃດດອກ. ເພິ່ນວ່າມາສົ່ງນ້ອງເພິ່ນຢູ່ພີ້ ແລ້ວເພິ່ນຊື້ເຂົ້າຊື້ນ້ຳມາໃຫ້ທາງຄອບຄົວຂອງເພິ່ນເນາະ ແລ້ວກໍເປັນຄອບຄົວທີ່ວ່າທາງບ່າວຕຽງເຄີຍຊ່ອຍມາແລ້ວວ່າຊັ້ນນະ ພີ່ນ້ອງເອີຍເນາະ. ກໍເລີຍຕາມກັນເຂົ້າມາເບິ່ງນຳກັນເນາະ ມາຖ່າຍ ຖາມໄຖ່ເພິ່ນ ພີ່ນ້ອງເອີຍ. ໂອ້ ຕຳໂປ່ງເລີຍເດ້ ພີ່ນ້ອງເອີຍ. ບັນຍາກາດກໍຝົນຕົກເນາະ ພີ່ນ້ອງເນາະ ຝົນຕົກເມື່ອກີ້ນີ້ກໍໄດ້ ທາງຖະໜົນຫົນທາງກໍຍັງເປິເປື້ອນຢູ່ ພີ່ນ້ອງເອີຍເນາະ. ໂທ້ວ່າ ໄປ ດຽວເຮົາຊິເຂົ້າໄປທັກທາຍສະບາຍດີທາງເພິ່ນກ່ອນເນາະ ໄປຢ້ຽມໄປຢາມເບິ່ງເຮືອນເບິ່ງຊານເພິ່ນກ່ອນວ່າເປັນແນວໃດເນາະ. ທາງບ່າວແສນກໍບໍ່ຈັກດອກເນາະວ່ານ້ອງເພິ່ນເປັນໄປມາແນວໃດນະ ເຮົາກໍບໍ່ຮູ້ເລື່ອງລາວເພິ່ນປານໃດເນາະ ກໍໄດ້ມານຳກັນ ມາຖ່າຍມາຖາມໄຖ່ຊີວິດເລື່ອງລາວຂອງເພິ່ນວ່າເປັນແນວໃດ ພີ່ນ້ອງເອີຍເນາະ. ຕອນນີ້ກໍຢູ່ບ້ານນາໂພ ເມືອງອຸທຸມພອນ ແຂວງສະຫວັນນະເຂດເດີ ພີ່ນ້ອງເດີເນາະ. ໄປ ເຂົ້າໄປເບິ່ງຊົມນຳກັນ ພີ່ນ້ອງເອີຍ. ເດ້ ພີ່ນ້ອງເອີຍເນາະ ທາງເຂົ້າມາກໍເປັນສີເປື້ອນໆແດ່ເນາະ ນີ້. ອັນນີ້ກໍຈະເປັນລົດຂອງທາງບ່າວລີ ພີ່ນ້ອງເອີຍເນາະ ຕາມຫຼັງເພິ່ນມາ. ໄປ ດຽວເຮົາຊິເຂົ້າໄປທັກທາຍສະບາຍດີທາງບ່າວລີເພິ່ນກ່ອນເນາະ ແລ້ວກໍເພິ່ນມາກັນສາມຄົນນີ້ແຫຼະ ພີ່ນ້ອງເອີຍເນາະ ມີທາງບ່າວເມກ ແລ້ວກໍບ່າວບີເນາະ. ໄປ ເມກໃໝ່ໆ ພີ່ນ້ອງ ຫົນທາງກັນເນາະ ປາໂທ້ ນີ້ເປື້ອນແຮງອີ່ຫຼີອັນນີ້ ພີ່ນ້ອງເອີຍ. ຖະໜົນຫົນທາງກໍຖືວ່າສຸດຍອດເລີຍເນາະ. ໄປ ພີ່ນ້ອງເອີຍ ດຽວເຮົາເຂົ້າໄປທັກທາຍເພິ່ນ ເພິ່ນເຂົ້າໄປທາງນີ້ໄດ້ກິນນີ້ເນາະ ຍົກເຂົ້າຍົກນ້ຳເຂົ້າໄປ ພີ່ນ້ອງເອີຍ. ເປັນຫົນທາງ ພີ່ນ້ອງເອີຍ ພວກນີ້ ທາງເຂົ້າໄປບ້ານເພິ່ນຖືວ່າສຸດໂຫດອີ່ຫຼີເນາະ. ໂຕ ເປັນຄັ້ງແລກເດ້ ພີ່ນ້ອງ ທີ່ວ່າບ່າວແສນເຂົ້າມາເນາະ ບໍ່ເຄີຍເຂົ້າມາຈັກເທື່ອ ພີ່ນ້ອງເອີຍ. ພີ່ນ້ອງເອີຍ ອໍ ປັ້ນໄດ້ເດ້ ປັ້ນໄດ້ ຜ້າພັນສາ ໃສ່ ພີ່ນ້ອງເອີຍເນາະ ເພິ່ນກຳລັງພາກັນເວົ້າຄຸຍຫຍັງກັນເດ້ອັນນີ້ເນາະ. ພີ່ນ້ອງເອີຍ ທາງບ່າວເມກເນາະ ສະບາຍດີເດີ ທາງບ່າວເມກ. ໂອ້ ມາກັບທາງບ່າວລີ. ໂອ້ ບ່າວຕຽງນີ້ເພິ່ນໄປທາງໃດ? ພາ ານໄປຟອກ. ອໍ ເພິ່ນ ໂອ້ ສ່ວນແຍກກັນຖ່າຍຄລິບເລີຍ. ອໍ ແຍກກັນຖ່າຍ ຜູ້ໜຶ່ງໄປທາງໜຶ່ງ ຜູ້ໜຶ່ງໄປທາງໜຶ່ງ ອີງຕາມບາງມື້ເນາະ. ໂດຍ ບາງມື້ໄປນຳກັນ. ໂອ້ ບາງມື້ຄາວຽກ. ໂດຍ ມານຳກັນກັບທາງບໍລີເນາະ. ໂດຍ ພໍດີກຳລັງຈະເມືອວ່າຊັ້ນກໍໄດ້ ພໍ້ທາງບໍລີກໍໄດ້ຕາມກັນມາ ພີ່ນ້ອງເອີຍເນາະ. ມານີ້ແຫຼະເນາະ ນີ້ບໍ່ເຮືອນເພິ່ນບໍ່ແມ່ນ? ຫາເພິ່ນນີ້. ແຕ່ວ່າທາງເຂົ້າມາກໍຖືວ່າເປື້ອນໆເນາະ. ນີ້ກໍຄົນດັງເບິດເລີຍ. ໂດຍ ດັງບໍ່ໄດ້ເນາະ. ເພິ່ນພາກັນຖາມໄຖ່ໃຜນະເນາະ. ຜູ້ໜຶ່ງຄືຈັ່ງໃດ ດັງໄຟໃຫ້ເມຍໜຶ່ງ. ເບິ່ງໆ ໄປທັກທາຍເພິ່ນກ່ອນເດີ. ໂດຍ ມັນເປັນແສນໆຄືກັນ. ນ້ອງຫຍັງກໍອ້າຍ? ນ້ອງພັນສາ. ນ້ອງພັນສາເນາະ. ກຳລັງເປັນກະແສຢູ່ປັດຈຸບັນນີ້. ເສັດພີ່ນ້ອງເອີຍເນາະ ມັນຫຍັງເດ້ບາດນີ້. ແຕກແຍກໄປຢູ່ ແມ່ເພິ່ນກໍຕາຍແລ້ວ ນ້ອງຜູ້ນັ້ນ. ໃຜ ຄົນໃດ? ຄົນໃດ? ນ້ອຍ ເພິ່ນຢູ່ໃສເຮືອນເພິ່ນ? ຢູ່ນຳນາຍເພິ່ນກະ ເອື້ອຍຜູ້ໜຶ່ງກໍເປັນໂລກຫົວໃຈ ເອື້ອຍຜູ້ໜຶ່ງກໍ ເພິ່ນກໍເປັນໂລກຫົວໃຈ ເພິ່ນກໍມີແຕ່ນາຍຜົວ ເງິນກໍບໍ່ຄ່ອຍມີປານໃດ. ເຮືອນຢູ່ໃສລະ? ຢູ່ນຳນາຍ. ເພິ່ນ ເອົາ ຕອນນີ້ເພິ່ນຢູ່ຈັກຄົນຢູ່ໃນເຮືອນນະ? 10 ຄົນ. 10 ຄົນບໍ່? ໄອ້ບໍ່ຈິດ ເຄີຍເຫັນເພິ່ນຢູ່ບໍ່? ຮະ? ເຄີຍເຫັນເພິ່ນຢູ່ບໍ່? ເຄີຍເຫັນຢູ່ ເຄີຍເຫັນຢູ່ ຄືວ່າມື້ນັ້ນທາງເບົາລີມານີ້ແຫຼະເນາະ ຈະມາ. ພີ່ນ້ອງເອີຍ ຖ່າຍນຳອີກບໍ່ນີ້? ຖ່າຍນຳອີກບໍ່? ຖ່າຍ ຖ້າອ້າຍຖ່າຍແລ້ວນ້ອງຈັ່ງ ໄດ້ແລ້ວ ແລ້ວນີ້ ແລ້ວ ຖ່າຍມາ ມາ ຈຳໃຫ້ມາ ຈຳໃຫ້ມາ. ເຈົ້າຊິເວົ້າແນວໃດກັບລາວ? ມາ ມາ. ນ້ອງເວົ້າບໍ່ເປັນ. ຈັ່ງໃດກໍບໍ່ດີ ອັນນ້ອງ ເພິ່ນຢາກຖ່າຍຄລິບນຳ. ໂອ້ ມາມື້ກ່ອນແລ້ວເພິ່ນຖ່າຍຄລິບລົງເພຈ ແລ້ວຄລິບມັນແຕກ ເພິ່ນເລີຍດີໃຈ. ໂອ້ ເພິ່ນກໍເລີຍເຂົ້າມາຖາມໄຖ່ອີກ. ສະບາຍດີຄັບ. ຝາກເນື້ອຝາກຕົວເດີ ນ້ອງກໍຂໍດັນບວກໃຫ້ FC ອ້າຍ ຂໍໄປເຂົ້າໄປຕິດຕາມນ້ອງນີ້ ກໍຝາກເນື້ອຝາກຕົວນຳ FC ອ້າຍເດີ. ໂດຍ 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 ຄົນຕິດຕາມຫຼາຍປານໃດແລ້ວ? ຫາກະ 2900. 2900 ໂອ້ ຄລິບດຽວ ແຕ່ວ່າມັນດັນນຳອ້າຍຍາວບໍ່ຈັກເນາະ. ມື້ນັ້ນຖ່າຍສອງຄົນເດ້. ໂດຍ ອ້າຍຍາວບໍ່ໄດ້ມາມື້ນີ້. ເຈົ້າວ່າມັນດັນນຳໃຜ? ດັນນຳອ້າຍຍາວ ຫຼືດັນນຳອ້າຍລີ? ລາງເທື່ອມີອ້າຍຜູ້ດຽວ ບໍ່ດັນ ບໍ່ຂຶ້ນຟີດຊ້ຳບໍ່ຈັກ. ອ້າຍຍາວບໍ່ມາ. ມື້ນັ້ນຍາວໄດ້ຢືນຄູ່ກັນກັບບໍ່ຍາວໄດ້ມື້ນັ້ນ. ແຕ່ຄລິບລາວຂຶ້ນຟີດເດ້. ໂອ້ ແລ້ວກໍຜູ້ນັ້ນບໍ່ມາ ແລ້ວ ມື້ດຽວແຕກ 200,000. ເປັນຈັ່ງໃດ? ເກັ່ງເນາະ. ເອົາລອງເບິ່ງ ລອງເບິ່ງ ອ້າຍຜູ້ດຽວລອງເບິ່ງ. ວ່າຊິໄດ້ຈັກວິວເນາະ. ວ່າຊິໄດ້ຈັກວິວ. ວ້າວ ເປັນເນາະ. ຝາກນ້ອງເພິ່ນແດ່ ພີ່ນ້ອງເພິ່ນມາ ຢາກມາຂໍຖ່າຍຄລິບນຳ. ເປັນໄວ້ ເປັນ FC ເປັນ FC ທາງບໍລີ. ກໍເປັນແທ້ວ່າ. ຕິດຕາມໃຜແດ່? ຮູ້ຈັກລາວ ຮູ້ຈັກໃຜ? ຮູ້ຈັກນີ້ ຕຽງທອງ. ຜູ້ນີ້ຮູ້ຈັກບໍ່ນີ້? ຮູ້ຈັກບໍ່ນີ້ ຜູ້ນີ້? ຍັງບໍ່ຮູ້ຈັກ ຍັງ ແນ່ ຍັງບໍ່ຮູ້ຊ້ຳ. ຜູ້ນີ້ຈັກບໍ່? ບໍ່ຈັກ. ບໍ່ຄ່ອຍ ບໍ່ຄ່ອຍໄປເຫັນເຈົ້າເສີຍ ຂ້ອຍເປັນ FC ເຈົ້າໄດ້ບາດນີ້. ເອົາ ຂ້ອຍເຫັນຢູ່ ຂ້ອຍເຫັນ ຂ້ອຍເຫັນບາດນີ້. ແຕ່ວ່າລາວຍັງບໍ່ເຫັນຂ້ອຍ. ໄດ້ແຕ່ບາດນີ້ນະ. ເຫັນຢູ່ ຄືຊິວ່າຂຶ້ນຟີດແຫຼະເນາະ ແຕ່ວ່າ ແຕ່ຂ້ອຍກໍເລີຍເຫັນຢູ່. ເຫັນແມ່ນບໍ່? ເຫັນ ຂ້ອຍກໍເຫັນ. ເອົາເລີຍ. ສະຫຼຸບແລ້ວວ່າຊິເປັນ FC ລາວບາດນີ້. ບ່າວແສນ ອັນນີ້ບ່າວແສນບ້ານເຮົາ. ໂດຍ. ຜູ້ນີ້ ຜູ້ນີ້ຍັງ ຍັງບໍ່ມີຕົວຕົນ. ຍັງຢູ່ສະຫວັນຢູ່ ຊ່ອງລາວຖືກປິດ. ບ່າວຈິດ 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 ອຸທຸມພອນ ແຕ່ວ່າຊ່ອງເພິ່ນຍັງຖືກປິດຢູ່ ມີບັນຫາຢູ່. ໂດຍ. ຜູ້ໃດຜູ້ໜຶ່ງນະ ບ່າວຄຳ ບ່າວຄຳໄປ ບ່າວຄຳ ມາຫຼາຍ. ບໍ່ ຢູ່ກຽນເພິ່ນເມືອ ຢູ່ລໍເພິ່ນເມືອບໍ່ ບ່າວຄຳ? ທາງນ້ອງເພິ່ນມາຝາກຊ່ອງນຳເນາະ. ເອົາຜ່ານໄວໆເດີເນາະ. ທາງເຟສບໍ່ ທາງ ເຟສ ເດ້ໆ ໂອ້ ທາງເຟສ ແຟນເພຈ ແຟນເພຈ. ເພິ່ນຜູ້ໃດຕັ້ງໃຫ້ລາວຊະ? ອັນນ້ອງ ອັນພໍ່ອັນສອນນ້ອງ ພໍ່ນ້ອງໄປໄທກັນ ໄປຫາເງິນເຮັດເຮືອນ. ຢູ່ໃສເຮືອນເຈົ້າ? ເຮືອນນ້ອງຢູ່ທາງພຸ້ນ. ຕ້ອງຍອມຮັບ ເຮືອນແບບໃດ? ເອົາ ຄືໄຫ້ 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 ເລັກ ຂ້ອຍຊິໄຫ້ນຳແລ້ວ ໄປແລ້ວ ໄຫ້ແລ້ວ ບໍ່ໄຫ້ແລ້ວ ໄຫ້ແຮງແຫຼະ ເລັກອັດສະລິຍະໄດ້ນີ້ເນາະ ບໍ່ໄຫ້ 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 ໄປຊິໄຫ້ ບໍ່ໄຫ້ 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 ສູ້ໆ ສູ້ໆ ເອີຍ ບໍ່ໄຫ້ເລີຍ ບໍ່ໄຫ້ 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 ດີໃຈເນາະ ເອົາ ອາຍຸຊ່ຳນີ້ຍັງບໍ່ໄດ້ຊ່ຳລາວຊ້ຳ ໂອ້ ເກັ່ງ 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 ຈັກປີເກາະເພິ່ນນະ? ບັກອ້າຍນະວ່າບັກນາວແຕກເຫັນບໍ່? ເອີຍ ໂອ້ ນາວແຕກແລ້ວ ເອົາໃໝ່ ຄັກໆໆໆ ນີ້ຊິຫຼຸດແຫຼະ ໃສ່ຢູ່ນີ້ແຫຼະ ບໍ່ໄຫ້ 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 ຈັກປີແລ້ວກໍ? 14 ປີ 14 ປີ 14 ປີ ແຕ່ວ່າໂຕນ້ອຍເນາະ ໄດ້ແຮງບັນດານໃຈມາແຕ່ໃສ ຈັ່ງຢາກເຮັດຄລິບ? ເຫັນໃຜເຮັດ? ແລກໆ ໄດ້ເຫັນໃຜເຮັດ? ເຫັນອ້າຍຕຽງທອງ ເຫັນອ້າຍຕຽງທອງ ໂດຍ ເຄີຍເຫັນຕົວຈິງເພິ່ນລະບໍ່? ເຄີຍເຫັນເພິ່ນມາຊ່ວຍເຫຼືອທາງເຮືອນ ເຈົ້າຖ່າຍຄລິບລະບໍ່ຕອນນັ້ນ? ນີ້ເນາະ ພີ່ນ້ອງເອີຍ ສະບາຍດີເດີເນາະ ຕອນນັ້ນຍັງບໍ່ມີໂທລະສັບຢູ່ ນີ້ທາງບໍດີທີ່ວ່າເພິ່ນພາມາເນາະ ວ່າຈິດ ເຈົ້າເຂົ້າໄປຫາເພິ່ນໄດ້ບໍ່? ໂທລະສັບມາແລ້ວກໍເລີຍຢາກຖ່າຍຄລິບບັດນີ້ ຖ່າຍເບິ່ງ ນີ້ເຮືອນເພິ່ນພີ່ນ້ອງເອີຍເນາະ ໂອ້ຍ ເພື່ອທາງບໍດີເຂົ້າມາ ເຈົ້ານີ້ເນາະ ເກັ່ງໆ ຄົນເກັ່ງ ບໍ່ເປັນຫຍັງ ເກັ່ງໆ ເນາະ ເອົາເລີຍ ພໍແລ້ວ ພໍແລ້ວ ບໍ່ຕ້ອງໄມ້ກໍໄດ້ ເອົາລົງມື ພໍແລ້ວ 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 ສູ້ໆ ສູ້ໆ ເກັ່ງໆ ເກັ່ງໆ ເກັ່ງ ຂໍໃຫ້ຜູ້ຕິດຕາມຮອດໝື່ນໄວໆ ເດີ ໂດຍ ພໍ່ແມ່ເຈົ້າຢູ່ໃສລູກ? ຢູ່ໄທ ຢູ່ໄທ ເຈົ້າຢູ່ກັບໃຜຄູ່ມື້? ຢູ່ນຳກັບນາຍ ໃຜນາຍ? ນາຍນີ້ຄືແມ່ເຖົ້າບໍ່? ບໍ່ ຢູ່ກັບນາຍລ້ຽງ ນາຍຕິ ແບບ ນາຍ ພໍ່ແມ່ລູກ ອັນອ້າຍແມ່ລູກ ນາຍ ເພິ່ນກໍບໍ່ມີ ນາຍນີ້ຄືຫຍັງເນາະ? ພໍ່ລາວກໍໄປຢູ່ ໂອ້ ແມ່ເຖົ້າ ເຖົ້າ ແມ່ເຖົ້າແຫຼະ ໂອ້ ໂອ້ ເຮືອນຈະເປັນ ປ້າບໍ່? ແບບໃດຫຳ? ເຮືອນດິນ ເຮືອນໄມ້ ເຮືອນແບບໃດເຮືອນເຈົ້າ? ກຳລັງຕັ້ງເສົາ ກຳລັງຕັ້ງເສົາ ເຮືອນໄມ້ບໍ່ ເຮືອນດິນ? ເຮືອນດິນ ເຮືອນດິນ ມຸງຫຼັງຄາແລ້ວ ຍັງແບບນີ້ ມີແຕ່ຕັ້ງເອົາເຂົ້າ ເອົາດິນເຂົ້າ ໄປຫາເງິນເຮັດເຮືອນໃຫ້ພໍ່ແມ່ໄວ້ ກຳລັງຕັ້ງເສົາເທຄານຢູ່ ຍັງບໍ່ເທຫຍັງເລີຍ ຍັງບໍ່ໄດ້ ເພິ່ນວ່າເດືອນ 12 ເດືອນ 12 ທີ່ວ່າ ບໍ່ທຳໄມນະ ສູ້ໆ ສູ້ໆ ເກັ່ງໆ ເກັ່ງໆ ມັນນ້ຳຕາໄຫຼ ໄຫຼແທ້ໄຫຼວ່າ ຜູ້ນັ້ນໄຫ້ນຳບໍ່? ໃຜນະຜູ້ນັ້ນ? ບໍ່ຮູ້ຈັກ ບໍ່ຮູ້ຈັກ ເອົ້າ ໄຫ້ນຳກັນເສີຍ ຄົນບ້ານດຽວບໍ່ເອົາ ນ້ອງເຫັນຢູ່ໃນ ຜູ້ນີ້ນະ ຜູ້ນີ້ ອ້າຍຊີ້ໃສ່ຜູ້ນີ້ ຜູ້ນີ້ ເພິ່ນຊື່ປູ ເປັນໝູ່ກັນບໍ່? ເປັນໝູ່ກັນ ເປັນສະພານບຸນແບບຄືທາງທີມງານເນາະ ກໍນຳໃຫ້ນຳ ທາງເອື້ອຍຜູ້ນັ້ນກໍເປັນໂລກຫົວໃຈເພິ່ນກໍ ເອົ້າ ເນາະ ເອົາຈັ່ງຊີ້ ພາອ້າຍເພິ່ນໄປເບິ່ງດູ ທີ່ເຈົ້າວ່າເພິ່ນພິການນະ ໂດຍ ໂດຍ ພາອ້າຍເພິ່ນໄປເບິ່ງ ໄປເບິ່ງນຳກັນກໍໄດ້ ໂດຍ ໂດຍ ລາວຢາກໃຫ້ໄປເບິ່ງຄົນພິການຄົນໜຶ່ງ ໂດຍ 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 ໄປ ໄປ ໄປເບິ່ງກ່ອນ ຈັດໄປ ສະພານບຸນຄືກັນເດ້ ຈັກໜ້ອຍນີ້ເນາະ ໄປເບິ່ງ ໄດ້ລະ ນີ້ເນາະ ນີ້ເນາະ ບໍດີເນາະ ທີ່ວ່າອັນຄອບຄົວທີ່ວ່າຊື້ເຂົ້າມາມື້ນີ້ເນາະ ແມ່ນແຫຼະ ແມ່ນແຫຼະ ເຮືອນຊານເພິ່ນຢູ່ນີ້ ພີ່ນ້ອງເອີຍເນາະ ເຈົ້າຊິໄປພີ້ບໍ່ ຫຼືຊິໄປນຳກັນ? ມາ ດຽວໄປແຊນໄປພຸ້ນກ່ອນເດີ ໃຫ້ນ້ອງມັນພາໄປກໍໄດ້ ບໍ່ ນ້ອງນີ້ບໍ່ ຜູ້ນີ້ບໍ່ ທີ່ມານຳກັນກັບບໍດີ. ນີ້ເດ້ພີ່ນ້ອງເອີຍ ຢູ່ນີ້ບໍ່? ໂທ້ ຄັບ ອັນນີ້ໄມ້ໃຊ່ໄໝ? ພໍດີມື້ນີ້ບໍ່ມີເດີນທາງເຂົ້າມາ ເປັນບໍ່? ສະບາຍດີ. ເອົ້າ ມັນຄືເປັນອັນນີ້ ເຮົາຍັງບໍ່ໄດ້ ສະບາຍດີທາງບາບບີ້ພ້ອມເນາະ. ໂດຍ ກະເພິ່ນກະແບບບໍ່ ກະລູກຫຼານເພິ່ນ ອັນນີ້ເພິ່ນເປັນຄົນຜູ້ລ້ຽງນາຍລະສາວ ບໍ່ມີແມ່ ເພິ່ນກໍບໍ່ມີພໍ່ມີແມ່. ເຈົ້າມານີ້ໄດ້ບໍ່? ທາງເຂົ້າມາກັບເບົາລີຫັ້ນແຫຼະ. ໂດຍ ມາມອບເຂົ້າໃຫ້ເຮືອນນ້ອງ ນ້ອງກິກ ນ້ອງກິກ ນ້ອງຕິບ ນ້ອງ ນ້ອງກິບ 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 ແຕ່ພໍດີນ້ອງເພິ່ນຍ່າງໄປຫາ ໂດຍ ວ່າມີທາງອ້າຍເພິ່ນເປັນພິການບໍ່? ໂດຍ ເພິ່ນເປັນໄດ້ດົນປານໃດແລ້ວ? ເປັນມາຫຼາຍປີແລ້ວ ເປັນຫຼາຍປີແລ້ວ. ນີ້ບໍ່? ພໍແຕ່ບືນລົງນອນຫ້ອງນ້ຳ ເຂົ້າກິນເອງບໍ່ໄດ້ ລົ້ມລຸກຄຸກຄານ ລົ້ມຕະຫຼອດ. ໂດຍ ພໍ່ບໍ່ມີແມ່ລະ ຂ້ອຍລະເປັນລະສາວ ກໍດູແລເຮືອນຊານກໍມີຢູ່ ບໍ່ໄດ້ໂຕໄດ້ຕົ້ມ ລຸງເຂົ້ານ້ຳຄຳກິນ ເງິນຄຳຂາດເຂີນ. ໂດຍ ເຮືອນຊານມີຢູ່ ແຕ່ວ່າ ແມ່ບໍ່ໄດ້ຕົວະ ເລື່ອງເຂົ້າເລື່ອງນ້ຳເນາະແມ່ເນາະ ເລື່ອງເຂົ້າເລື່ອງນ້ຳ ບັດນີ້ຫຼານສອງຄົນກໍບໍ່ມີແມ່ ບໍ່ມີແມ່ ພໍ່ລະເພິ່ນໄປເອົາລູກໃໝ່ເມຍໃໝ່ ລະເປັນໂລກຫົວໃຈພ້ອມຜູ້ໜຶ່ງນະ. ໂດຍ ກໍບໍ່ມີເງິນປົວ. ໂດຍ ໜ້າແພລະໄວ້ເພິ່ນເບິ່ງແດ່ລູກ ຜ້າແພ ໃຜ? ຫຼານຜູ້ແມ່ລ້ຽງນີ້ແຫຼະ. ອັນນີ້ກໍບໍ່ມີພໍ່ມີແມ່ ສອງຄົນນັ້ນລະບໍ່ມີພໍ່ມີແມ່ ພໍ່ມີ ພໍ່ເພິ່ນໄປເອົາເມຍໃໝ່. ລູກ ເພິ່ນເປັນລູກພໍ່ແມ່ດຽວກັນ ອັນນີ້ຜູ້ເພິ່ນ ພໍ່ແມ່ລະພໍ່ແມ່ ເປັນພິການເນາະ ພີ່ນ້ອງເນາະ ລູກເອື້ອຍຂ້ອຍນີ້ ຄົນນັ້ນກໍລູກເອື້ອຍຂ້ອຍ ລະເຂົາຕາຍເບິດ ລະຂ້ອຍເປັນນ້ອງສາວຫຼ້າໝູ່ ລະຂ້ອຍເປັນຄົນ ຂ້ອຍລະເປັນຄົນຮັບລ້ຽງລູກຫຼານ ມັນບໍ່ມີຍາດຕິພີ່ນ້ອງລ້ຽງໃຫ້ແລ້ວ. ມາເລີຍລູກນະ ມາໃຫ້ເພິ່ນເບິ່ງນະ. ນັ່ງຢູ່ເທິງນັ້ນແຫຼະ ຄົນດຽວ. ໃຜຜູ້ໃດ? ນະ ໃຫ້ເພິ່ນເບິ່ງລູກນະ ຄົນນີ້ ໃຫ້ເພິ່ນເບິ່ງ ໃຈ ມາພີ້ລະ ຜ້າແພ ຜ້າແພມາພີ້. ໃຊ້ຜູ້ໃດ ໃຊ້ຜູ້ໃດ? ໂລກຫົວໃຈນະ ປົວ ກັບແມ່ກໍບໍ່ມີເງິນ ຜູ້ໃດ ຜູ້ໃດ? ຂາດໆເຂີນໆ ຜູ້ນີ້ບໍ່? ໂດຍ ສະບາຍດີເດີຫຼານເດີ ສະບາຍດີລູກ ສະບາຍດີ. ມາແລ້ວແມ່ ສະບາຍດີເພິ່ນນີ້ພະ ດີໆ ລູກຫຼານນະ ນີ້ລະແມ່ ພໍລາວຈັ່ງໃຫ້ນຳນ້ອງຜູ້ນີ້ດອກກິນນີ້ເນາະ. ອັນນີ້ກໍມີແຕ່ແມ່ ພໍ່ກໍພໍ່ລ້ຽງ ເພິ່ນກໍຈົບດີຢູ່ ວ່າເພິ່ນໄລ່ໃສ່ຄວາມຊົ່ວລູກເອີຍ. ບໍ່ໃຫ້ລະ ບໍ່ໃຫ້ ບໍ່ໃຫ້ ບໍ່ໃຫ້ລະເອີຍ ຢ່າໃຫ້ລູກ ຢູ່ນຳຂ້ອຍແລ້ວລະຂ້ອຍລ້ຽງ ໃຫ້ເບິດລະບາດ. ບໍ່ໃຫ້ລູກເອີຍ ຢ່າ ເປັນໂລກຫົວໃຈ ອັນນີ້ເປັນໂລກ ເພິ່ນເປັນດົນແລ້ວບໍ່ຜູ້ນີ້? ເປັນຫຼາຍແລ້ວລູກເອີຍ ແມ່ລະຫາກໍເລີ່ມປົວໄດ້ 4-5 ເດືອນລະ ເປັນລະເປັນຫຼາຍເດືອນແລ້ວ ເປັນປີແລ້ວ. ປົວກິນຢາບໍ່? ໂດຍ ໄປຫາໝໍລະຕໍ່ຢາຢູ່ພາກຂອງ. ເດືອນ ຕໍ່ເປັນເດືອນບໍ່ແມ່? ໂດຍ ຕໍ່ເປັນເດືອນລະ ທັງໄປທັງມາແມ່ລະເອົາເກືອບ 3 ເດືອນລະ. ໂດຍ ເດືອນລະ 2,000 3,000 ໄປເທິງໄປເທິງຄ່າລົດຄ່າລາງນະ. ເທື່ອໜຶ່ງຫາ 2-3 ພັນເນາະ. ໂດຍ 3,000 ນະ 3,000 ຕາຍໂຕ. ໂລກຫົວໃຈ. ໂດຍ ເປັນແນວໃດລະ ມັນເມື່ອຍບໍ່? ຄັນກິນນ້ຳດິບແລ້ວ ເມື່ອຍ ມັນເມື່ອຍ. ຄັນກິນນ້ຳດິບແລ້ວມັນເມື່ອຍ ຕ້ອງໄດ້ຕົ້ມກິນແມ່ນບໍ່? ຮູ້ ກິນນ້ຳດິບບໍ່ໄດ້. ຮູ້ດົນແລ້ວບໍ່ວ່າເປັນໂລກຫົວໃຈ? ຫາກໍຮູ້ຫວ່າງ 3 ເດືອນນີ້ລະແມ່ ເຫັນມັນຈ່ອຍ ມັນນອນຕະຫຼອດ ແມ່ລະເລີຍຢືມເງິນເຂົາໄປກວດ ຢືມເງິນເຂົາໄປກວດ ລະເລີຍບອກວ່າໃນນັ້ນ ລະເລີຍໄປກວດ ແລ້ວນີ້ກໍເງິນພັດແພງ ເພິ່ນພັດໃຫ້ຕໍ່ພັກຂອງ. ໂດຍ ອັນນີ້ກະບໍ່ແມ່ນລູກແມ່ເນາະ? ບໍ່ ລູກເອື້ອຍ ນີ້ກະ ອັນນີ້ກະລູກເອື້ອຍ ລະນີ້ລະຢູ່ທຳອິດລະແມ່ຕາຍ ແມ່ຕາຍລະຢູ່ນຳແມ່ເຖົ້າ ລະແມ່ເຖົ້າຕາຍ ເຖົ້າຕາຍລະພໍ່ເພິ່ນກະໄປສ້າງຄອບຄົວໃໝ່ ກະບໍ່ໄດ້ວ່າປະວ່າຖິ້ມ. ແລ້ວພໍ່ເພິ່ນບໍ່ໄດ້ຕິດຕໍ່ມາບໍ່? ຕິດຕໍ່ຢູ່ ເພິ່ນກະສ້າງຄອບສ້າງຄົວໃໝ່ ກະນານໆກະໃຫ້ເທື່ອໜຶ່ງ 400,000 500,000 4 ເດືອນ 5 ເດືອນ ກະບໍ່ໄດ້ປະໄດ້ຖິ້ມ ເຖິງວ່າບໍ່ຕິດຕໍ່ລູກເອີຍ ແມ່ບໍ່ໄດ້ຕົວະໄດ້ຫຍັງຈັກຢ່າງ ມັນບໍ່ພຽງພໍລູກເອີຍ ເວົ້າຕົງໆ ມັນຫຼາຍຄົນ ແມ່ກໍໄຮ່ນາບໍ່ກວ້າງ ເຂົ້າກໍບໍ່ກຸ້ມຢູ່ກຸ້ມກິນ. ອັນນີ້ມັນເຮືອນຢູ່ເນາະ ແຕ່ວ່າເປັນເຮືອນແມ່ເນາະ. ໂດຍ ນ້ອງໆເພິ່ນກໍຢູ່ບ້ານນີ້ບໍ່ແມ່? ແມ່ນ ບ້ານຢູ່ເບິດນີ້. ຈະຈ່ອຍ ຈະຈ່ອຍນ້ອງເພິ່ນ ຈ່ອຍ 14 15 14 15 ປີແລ້ວຫວາ? ໂດຍ ເພິ່ນເປັນໂລກ. ໂອ້ ແຕ່ວ່າບໍ່ໃຫຍ່ເນາະ. ໂດຍ ເປັນໂລກນັ້ນແຫຼະລູກ ເປັນພະຍາດອາຄາດ. ນີ້ລະນ້ອງສາວເພິ່ນ. ນີ້ນ້ອງສາວບໍ່ໄດ້ເປັນຫຍັງບໍ່? ບໍ່ ດີມີແຮງ ນ້ອງສາວບໍ່. ແຕ່ວ່າໜ້າຄືຄົນຕ່າງປະເທດໜ້ອຍເນາະ. ໂດຍ ໜ້າແບບ ໂດຍ ຄ້າຍໆຄົນຕ່າງປະເທດເວີຍ. ຢ່າໄຫ້ລູກເອີຍ ໄຫ້ຊັກແລ້ວ. ບໍ່ໄຫ້ລະ ບໍ່ໄຫ້ ຮູ້ຈັກຄວາມ. ໂດຍ ແລ້ວກໍສົງສານຜູ້ນີ້ນຳແດ່ນະ ເພິ່ນກໍ ເພິ່ນກໍໄດ້ ເພິ່ນຄິດກໍໄດ້ ມັນນີ້ລະຊ່ອຍເດັກນ້ອຍນີ້ລະ ໄມ້ດຳນາ ໄປເຮັດນາເພິ່ນ ເຮັດນາ ຮູ້ຄວາມ ຮູ້ຄວາມໝໍນ້ອຍ. ແມ່ນໆ. ມ ມັນນີ້ນະ ບໍ່ໃຫ້ແລ້ວ ໃຫ້ມັນແດ່ ໃຫ້ໄດ້ເວົ້າເປັນທ່ອນເປັນຕອນ. ເຮົາກໍມາຟ້າວໆແດ່ ມື້ນີ້ກໍພໍດີມາກັບອັນນັ້ນ ເຮົາກໍບໍ່ໄດ້ຖືອີ່ຫຍັງມາ. ອັນນີ້ກໍ ອັນນີ້ສຳຄັນກະອັນນີ້ນະລູກ ແມ່ນະເຮັດບາບ ສຳຄັນທຸກຄົນນະ ຄືວ່ານະລູກເອີຍ ແລ້ວແຕ່ລູກຊິໄປເຫັນເປັນຮູ້. ເນາະ ອັນນີ້ແຫຼະ ຢູ່ຄົນລະເຮືອນເນາະ. ຢູ່ເຮືອນດຽວກັນກັບແມ່ ແມ່ເຮືອນດຽວກັນ ຈ້າງ ເຮືອນດຽວກັນເບິດເລີຍແມ່ນບໍ່? ໂດຍ. ອໍ ຢູ່ເຮືອນດຽວກັນນີ້ເລີຍ. ລວມແລ້ວລະເກົ້າຄົນ ແມ່ນະ ເທິງລູກ ແມ່ນເບິດເລີຍບໍ່ນີ້? ບໍ່ ນີ້ຊິໄດ້ລູກແມ່ຜູ້ໜຶ່ງນະ. ໂອ້ ທີ່ວ່າຢູ່ກັບນາຍ ຢູ່ກັບນາຍ ໃຫ້ຢູ່ກັບນີ້ແມ່ນບໍ່ລະ? ນີ້ເພິ່ນເອີ້ນວ່າເປັນນາຍ ເປັນນາຍເນາະ. ໂດຍ. ດຽວ ລ້ຽງຕັ້ງແຕ່ອາຍຸ 4 ປີນີ້ກໍໄດ້ຈົນ 14 ແລ້ວ 10 ປີແລ້ວລ້ຽງ. ອັນນີ້ລະຫາກະລ້ຽງ ພໍ່ແມ່ເພິ່ນຕາຍ ຫາກະຕາຍໄດ້ 3 ປີ ແມ່ກໍລ້ຽງ. ອັນນີ້ນະລ້ຽງຕັ້ງແຕ່ມື້ເກີດ ແມ່ຕາຍໄດ້ອອກມາ. ຊື້ໄຂ່ຫຍັງຫັ້ນແຫຼະ. ສູ້ໆເດີ ກິນຢາຄູ່ມື້. ຊິບໍ່ມີເງິນພໍແມ່ຈັກໄດ້ຊື້ເຂົ້າ. ອັນນີ້ທາງພໍ່ແສນ ເຮົາມາ. ຂອບໃຈຫຼາຍໆ. ໂດຍ ໂດຍ ໄດ້ຊື້ ຕ້ອງ 3 ເດືອນແລ້ວ ຍັງເດືອນໜຶ່ງ ຢາດຽວນີ້ຊິເບິດນະ. ໂດຍ. ຍັງເດືອນໜຶ່ງ ເຖິງເຂົ້າກິນກໍຊິຊື້ ບັດນີ້ເຂົ້າກິນກໍບໍ່ຄຸ້ມລະ. ເຮືອນຊານກໍພໍຢູ່ ແຕ່ວ່າຂາດເຂີນເລື່ອງເຂົ້າກິນເນາະແມ່ເນາະ. ແລ້ວກໍເລື່ອງເງິນຕໍ່ຫືດຕໍ່ຢາ ໄປຫາບົດຫາໝໍລູກເອີຍ. ຫຼາຍຄົນ ຕ້ອງແມ່ລ້ຽງຜູ້ດຽວ ແມ່ລ້ຽງກໍພໍ. ຍາກເດ້ເນາະແມ່ເນາະ ຄືຮູ້ແຫຼະ ບ້ານເຮົາຊິເອົາເງິນມາໄດ້ ໃສກິນຄູ່ມື້ນີ້ລູກເອີຍ. ແມ່ນແຫຼະ. ມີແຕ່ຊື້ ແຕ່ຊື້. ລຳພັງແຕ່ແບບຊື້ກິນກໍຍັງບໍ່ແຮງແລ້ວ ຍັງເອົາເງິນໄປໂຮງໝໍອີກຫັ້ນນະ ແມ່ນບໍ່? ມັນກະ ຜູ້ນີ້ກໍລາງເທື່ອມັນເປັນລອຍໄປບໍ່ໄດ້ ກໍສັກຢາຕິດໜີ້ ເທື່ອ 3 ແສນ 4 ແສນ ບັດເປັນລອຍຕິງບໍ່ໄດ້ກໍມີນະລູກເອີຍ. ຕິງບໍ່ໄດ້ກໍມີ. ບໍ່ໄດ້ເປັນຊ່ຳນີ້ໂດຍ ຂີ້ກັບມ່ອນ ຍ່ຽວກັບບ່ອນກໍມີ ບັດມັນເປັນນະ ບັດເພິ່ນເປັນນະ. ໂດຍ. ກໍໄປຫາໝໍໃນບ້ານ ສັກຢາຕິດໜີ້ຕິດສິນ ກໍຄ່ອຍທະຍອຍໃຫ້ເພິ່ນ. ບາງຄັ້ງກໍແພດໝໍໃນບ້ານເອື້ອຍນ້ອງກໍຊ່ອຍ ເທື່ອເຂັມເທື່ອສອງ. ໂດຍ. ນ້ອງຫຼ້ານີ້ຍັງຮຽນບໍ່ ຮຽນບໍ່? ເຈົ້າກໍເຂົ້າໂຮງຮຽນບໍ່? ຮຽນ ຢ້ານບໍ່ໄດ້ຮຽນແລ້ວ ປີນີ້ມັນຂາດນ້ຳຮ້ອນບໍ່ໄດ້ ເລີຍຂຶ້ນຫ້ອງ. ແຕ່ວ່າເວົ້າດຽວຢູ່ ຂາດຮຽນ. ໂດຍ. ນ້ອງຫຼ້າເດ້ ນ້ອງຫຼ້າກໍຮຽນບໍ່? ໂດຍ. ຮຽນຫ້ອງໃດລະ? ປີໜ້າ ມ.2. ໂອ້ ມ.2 ແລ້ວ. ໂດຍ. ຮຽນຢູ່ໃສ? ຢູ່ບ້ານນ້ອຍ. ໂນນອຸດົມ ທາງ ໂອ້ ທາງໄປ ລົງໄປນີ້ຫວາ? ໂດຍ. ບ້ານນ້ອຍ ຮຽນ ມ.2. ໂດຍ. ເຮັດແນວໃດໄປໂຮງຮຽນ? ຂີ່ລົດຖີບໄປ. ຖີບໄຟຟ້າ. ຖີບໄຟຟ້າ. ເພແຫຼະ ຫຼາຍຄົນຂີ່ລູກເອີຍ ກໍມີຄັນດຽວລະ ຫຼາຍໝຸ່ມກັນຂີ່ຮຽນ. ໂດຍ. ກໍເພ. ນ້ອງຫຼ້ານີ້ຮຽນຫ້ອງໃດແລ້ວເກາະ? ປ.5. ປ.5 ຜູ້ນີ້ໃຫຍ່ກ່ອນເນາະ. ໂດຍ. ແຕ່ວ່າປີນີ້ຄືຊິບໍ່ໄດ້ຮຽນແມ່ນບໍ່? ໂດຍ. ຄັນວ່າດີຂຶ້ນເບິ່ງມັນ ມັນບໍ່ຢາກຮຽນ ຄັນມັນໄປແລ້ວບໍ່ເມື່ອຍກະ. ເຮົາກິນຢານີ້ ມັນສາມາດດີບໍ່ ຫຼືວ່າຊ່ອຍບັນເທົາໄປລະລະ? ເພິ່ນວ່າຊີ້ໝໍນະ ຖ້າດວງດີກໍດີໄປ ດວງບໍ່ດີກໍກິນຢາຕະຫຼອດຊີວິດ ເພິ່ນວ່ານະ. ຖືວ່າເປັນໂລກຮ້າຍແຮງເຕີບເດ້ເນາະ. ໂດຍ. ຖ້າດວງດີກໍຫາຍຂາດເພິ່ນເນາະ. ສີສັນກໍແບບມັນ ຈ່ອຍ. ມັນອັນນະ ພໍ່ແມ່ພີ່ນ້ອງ ມັນແບບເຮົາຈະຮູ້ເລີຍນະວ່າຄົນແບບສຸຂະພາບແຂງແຮງກັບສຸຂະພາບບໍ່ໂອເຄຫັ້ນນະ. ບໍ່ໄດ້ເຈັບບໍ່ລະ? ມັນຫັນໃຈຍາກບໍ່? ມັນເປັນແນວໃດລະ? ເລົ່າໃຫ້ຟັງແດ່. ຍາມເມື່ອຍມັນຫັນໃຈຍາກ. ເມື່ອຍເປັນຍາມ. ມັນຫັນໃຈຍາກເນາະ ເພາະວ່າມັນຫົວໃຈເຮົາເດ້ເນາະ. ໂດຍ. ຫົວໃຈ ຮ້ອນໆນີ້ແຮງຊິເອົ້າຄັກແລ້ວເນາະຫຼ້າເນາະ ແມ່ນບໍ່? ຍາມຮ້ອນກັບຍາມໜາວຕົວໃດອັນຢູ່ສະບາຍກວ່າກັນ? ມາພີ້ ມາພີ້. ບໍ່ ໃຫ້ນ້ອງເພິ່ນນັ່ງຖ່າຍກໍໄດ້. ຮະ ທາງນີ້ຊິແກ້ເສື້ອແລ້ວ. ຮ້ອນເນາະ. ຍາມຮ້ອນຢູ່ສະບາຍກ່ອນ. ຍາມຮ້ອນສະບາຍກວ່າ. ຫຼັງຈາກເຮົາກິນຢາໄປກະມັນ ອາການເປັນແນວໃດລະ? ມັນດີຂຶ້ນບໍ່ ຫຼືວ່າມັນກະຍັງສ່ຳເກົ່າຄືເກົ່າ? ມັນເຮັດໃຫ້ຫົວໃຈບໍ່ເຕັ້ນ. ມັນເຮັດໃຫ້ຫົວໃຈບໍ່ເຕັ້ນ. ຄັນແນວວ່າເຮົາບໍ່ໄດ້ກິນນີ້ ມັນກະເຕັ້ນໄວບໍ່? ໂດຍ ໂດຍ ແຕ່ວ່າ ຖ້າວ່າມັນເຕັ້ນໄວ ມັນກໍເຮັດໃຫ້ເຮົາຫອບເມື່ອຍ. ແມ່ນ ມັນຜິດປົກກະຕິເດ້. ເຮົາກໍຈະເມື່ອຍເນາະ. ແມ່ນເລີຍ. ມັນແບບມັນທຳງານ ໄວ. ເວົ້າງ່າຍໆ ກໍຈາກທີ່ວ່າເຮົາຂີ່ລົດ 50 ແບບມັນສະປີດ 80-90 ຄ້າຍໆ ເຮົາແລ່ນຫັ້ນແຫຼະ. ຄັນເຮົາຍ່າງເຮົາກໍບໍ່ເມື່ອຍ ຄັນເຮົາແລ່ນມັນກໍເບິດໄວຫັ້ນ. ຖ້າວ່າກິນຢາແລ້ວມັນກໍຄ້າຍໆ ແນ່ນບໍ່? ແຕ່ວ່າມັນບໍ່ຂາດເນາະແມ່ເນາະ. ບໍ່ໄດ້ຂາດ ເຊົ້າແລງ ເຊົ້າແລງຕາມມາ. ເປັນ ຫາກະເປັນຫວ່າງໃດນີ້ຕິ? ເດືອນ 6 ປີນີ້ນະ 3 ເດືອນແລ້ວນີ້. ຫາກະເປັນຫວ່າງ 3 ເດືອນ ພໍ່ແມ່ພີ່ນ້ອງ. ເພາະວ່າເຮົາໄປກວດຢູ່ມຸກຢູ່ຫຍັງກະໜ້າຈະມີໂອກາດຢູ່ເດ້ ເພາະວ່າມັນຍັງບໍ່ໄດ້ເປັນໜັກຫັ້ນນະ. ແຕ່ກໍບໍ່ຄ່ອຍຮູ້ເລື່ອງນີ້ປານໃດຫັ້ນນະ. ແຕ່ວ່າຄັນເຮົາໄດ້ປິ່ນປົວເນາະ ປິ່ນປົວໄດ້ທັນ ມັນກະດີ. ມີສິດຫຼາຍ. ແມ່ນໆ ຍັງນ້ອຍ. ໂດຍ ແມ່ນ. ຖ້າເງິນເຖິງກໍປ່ຽນຢາໃຫ້ເລື້ອຍໆຫັ້ນນະ. ອໍ ຕ້ອງໄດ້ກິນຢາ ຄືເພິ່ນນັດ ຕໍ່ຢາຕະຫຼອດເນາະ. ແມ່ບໍ່ມີ ຕອນລອບໜຶ່ງນະ ເພິ່ນນັດໃຫ້ໄປກວດຄືນ ແມ່ບໍ່ມີ ແມ່ເລີຍໄປຕໍ່ຢາກໍຊື້. ຄ່າກວດເທື່ອໜຶ່ງປະມານເທົ່າໃດແມ່? ມັນກໍລວມເສັດສັບ ຄືແມ່ເວົ້າແລ້ວ ຕ່ຳສຸດກໍ 5000. ມີ 5000 ແລ້ວໄປໄດ້ແມ່ນບໍ່? ໂດຍ ມີ 5000 ແລ້ວໄປໄດ້. ມີ 5000 ບາດແລ້ວໄປໄດ້ເນາະ. ໂດຍ. ກະບາບເດ້ພໍ່ພີ່ນ້ອງ ຄືວ່າແນວໃດ. ຄູ່ມື້ນີ້ກໍນ້ອງຫຼ້າເພິ່ນນີ້ກິນຢາຄູ່ມື້ເນາະແມ່ເນາະ. ໂດຍ ຢາຄູ່ມື້ເຊົ້າແລງ. ເຊົ້າແລງເບິດແລ້ວກໍໄປຕໍ່. ເບິດແລ້ວກໍໄປຕໍ່. ມື້ລະຈັກເມັດຫັ້ນນະ? ສາມເດ້. ເປັນຢາຊຶມແມ່ນບໍ່? ເພິ່ນຈັດເປັນຖົງເປັນຖົງມາ. ເປັນຊຸດເປັນຊຸດ. ໂດຍ. ມັນເປັນຊຸດ. ຄູ່ມື້ນີ້ກໍເມື່ອຍບໍ່ລະ? ມັນ ຄັນບໍ່ກິນຢາ ຖ້າເບິດຢາເມື່ອຍ. ເວົ້າງ່າຍໆ ກໍຢູ່ນຳລິດຢານະ. ລິດຢາ ຕ້ອງໄດ້ກິນຕະຫຼອດ. ຄືຮູ້ແຫຼະ. ໃຊ້ເວລາເພິ່ນວ່າ. ແຕ່ກໍຖ້າເຮົາມີເງິນຫຍັງຈົບເຈືອກໍໜ້າຈະດີຢູ່. ອັນນ້ອງຫຍັງກໍຊື່ເພິ່ນກີ້ນີ້? ຮະ? ນ້ອງແພ ຊື່ເພິ່ນ. ນ້ອງຫຍັງກໍລະ? ແພວາ. ນ້ອງແພວາ. ນ້ອງແພວາ. ອັນນີ້ນ້ອງຫຍັງກໍ? ພັນສາ. ນ້ອງພັນສາ. ນ້ອງພັນສາ ນ້ອງແພວາ. ອາຍຸ ຜູ້ນີ້ອາຍຸຈັກປີກັບເພິ່ນ? 10 ປີລະ. 14. 14 ປີ. 14. ຜູ້ນີ້ນ້ອງພັນສາ ພີ່ນ້ອງເນາະ ນ້ອງພັນສາ ນ້ອງແພວາ. ແຕ່ວ່າຜູ້ນີ້ເພິ່ນຈະປ່ວຍເປັນໂລກຫົວໃຈ ພີ່ນ້ອງເນາະ. ນ້ອງຜູ້ນີ້ຈະໄດ້ພາໄປຫາໝໍຕະຫຼອດ ຜູ້ນີ້ເນາະ. ອາຍຸກໍຍັງນ້ອຍ ພີ່ນ້ອງ ແຕ່ວ່າກໍມາເປັນໂລກ ໂອ້ ເນາະ ກໍອີ່ຕົນເພິ່ນ. ວ່າແນວໃດ? ການເຈັບການເປັນ ເຮົາບໍ່ມີເງິນມີຄຳໄປຕໍ່ຢາກໍແຮ່ງຊິລຳບາກອີກເນາະ. ແມ່ນໆ. ຄັນວ່າມີເງິນມີຄຳກໍພໍໄດ້ບັນເທົາໄປ. ມາເວົ້ານີ້ຜູ້ເສື້ອຂຽວ ໄປຢູ່ນຳເອື້ອຍໄປນຳດວງ. ຊິມາຢ້ຽມມາຢາມເບິ່ງອີກບາດໜຶ່ງເດີ. ຖ້າວ່າມີ 5000 ແລ້ວ ເຮົາສາມາດໄປກວດຄືນໄດ້ເນາະ. ແລ້ວຈຶ່ງຊິຮູ້ລາຍລະອຽດ. ໄປກວດຄັ້ງລ່າສຸດກໍຫຼາຍເດືອນແລ້ວແມ່ນບໍ່? ແມ່ນ ກ່ອນຊິດຳນາ. ບັດນີ້ຄັນໄປຄືນ ແມ່ໄປທາດພະນົມນີ້ ມັນກໍໂດຍລົດໂດຍສານບໍ່ມີ ຕ້ອງເໝົາລົດເຂົາໄປຫັ້ນນະລູກ. ເຕີມນ້ຳມົກນ້ຳມັນໃຫ້ພີ່ໃຫ້ນ້ອງກໍເປັນພັນແລ້ວລູກເອີຍ. ໂດຍ ເຂົ້າໃຈແມ່ ເຂົ້າໃຈ. ຄັນຍາມແລ້ງນະແມ່ໄປລົດຈັກ ແບບມັນບໍ່ໃຊ້ເງິນຫຼາຍ. ຍາມຝົນລະມັນທາງຍາກ ວານຫາລົດເອື້ອຍລົດນ້ອງໄປ. ເຂົ້າໃຈແມ່. ຊິວ່າແນວໃດ? ນີ້ກໍນັ່ງຖ້າກິນຢ່າງດຽວ. ໂດຍ. ໄປບໍ່ໄດ້. ອໍ ນີ້ກໍຄືຊິມີໂອກາດອັນນ່າຢູ່ນະ ຖ້າວ່າເຮົາໄປກວດ ທີ່ວ່າໂຮງໝໍມັນດີໆຫັ້ນນະ. ໂດຍ. ໂຮງໝໍດີໆ ເກັ່ງຢູ່ດອກ ຄັນວ່າເຮົາຂ້າມໄປໄທ ຄັນວ່າເຮົາມີກຳລັງຊັບພຽງພໍນະ. ແມ່ນ. ເພາະວ່ານ້ອງເພິ່ນກໍຫາກໍເປັນໃນປະມານ 3 ເດືອນ 3-4 ເດືອນຫຼັງ. 3-4 ເດືອນ. ເປັນໂລກຫົວໃຈ. ແຕ່ອາດຈະມີໂອກາດເຊົາເນາະ. ຖ້າວ່າເຮົາມີເງິນກໍໜ້າຈະເຊົາ. ຖ້າເຮົາປິ່ນປົວໄດ້ທັນເວລາເນາະ. ແມ່ນລະ. ມັນກໍອາດຊິເຮົາດີເຊົາ ພີ່ນ້ອງເອີຍ. ອີກລ່າສຸດເນາະ ເຂົ້າໃນຄລິບເພິ່ນນະ. ໄປ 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 ການ ພໍ່ພີ່ນ້ອງເອີຍ. ໂດຍ. ອັນນີ້ກໍນ້ອງເພິ່ນກໍປ່ວຍເປັນໂລກຫົວໃຈວ່າຊັ້ນ. ເພິ່ນກໍບໍ່ໄດ້ລົງມາຫຍັງມາເລີຍບໍ່? ຢູ່ນັ່ງຢູ່ທະຫານເລີຍ. ບາງເທື່ອກໍເວົ້າຄວາມຂີ້ດຽດງ່າຍ ກໍບໍ່ທຸກບໍ່ທັນແລ້ວກັນ ປວດທ້ອງປວດຫຍັງ ລູກເອີຍ ປວດໜັກປວດເບົາ. ເຂົ້າໃຈແມ່ ເຂົ້າໃຈ ໄປບໍ່ໄດ້ເດ້. ມັນເປັນໄປໄດ້ ຄືແມ່ເວົ້າ ເວົ້າປຶກສາແນວກໍຢາກໄດ້ເຮືອນດິນເຮືອນດອນໃຫ້ມັນ ຕ່ຳບໍ່? ຢູ່ຕ່ຳບໍ່? ຫ້ອງນ້ຳງ່າຍ ເຮືອນຕ່ຳ. ຄັນໄປຄັນມາແລ້ວເພິ່ນກໍຊິໄປເພິ່ນເນາະ. ນີ້ເນາະ ຕ້ອງໄດ້ໄຕ່ຄັນໄດນີ້. ແພງຂຶ້ນແພງລົງແລ້ວ. ແຕ່ວ່າຜູ້ນີ້ຮູ້ຈັກຄວາມເນາະ. ຮູ້ຈັກຄວາມ. ຮູ້ຈັກຄວາມ ຮູ້ຈັກຄວາມ ເກັ່ງຫຼາຍ ເກັ່ງຫຼາຍ. ໃຫ້ ກ້າເວົ້າ ກ້າວ່າ ແລ້ວກໍຮູ້ຈັກເວົ້າຫັ້ນນະ ມັນອັດສະຈັນເດ້. ເຮົາແບບ ເຮົາກໍເຈີເດັກນ້ອຍມາຫຼາຍແລ້ວ ເຈີເດັກນ້ອຍມາຫຼາຍແລ້ວ ແຕ່ວ່າ ໄປຫຼາຍ ມາຫຼາຍບ້ານ ແມ່ນໆໆ ເຄີຍແບບສຳຜັດເດັກນ້ອຍມາຫຼາຍແລ້ວ ແຕ່ພໍມາເຈີນ້ອງເພິ່ນນີ້ ໂອ້ ແບບມັນເປັນເລື່ອງພິເສດນະ ທີ່ວ່າເດັກນ້ອຍຄົນໜຶ່ງທີ່ຈະກ້າເວົ້າ ກ້າເວົ້າ ກ້າວ່າເນາະ ປະມານນີ້ ແລ້ວກໍເວົ້າໃນຄຳທີ່ແບບວ່າ ແບບມັນມີຄວາມໝາຍຫັ້ນນະ. ເກັ່ງຫຼາຍລະ ເກັ່ງຫຼາຍ ສູ້ໆເດີ ໂດຍ ຕັ້ງໃຈຮຽນເດີ ໂດຍ ແລ້ວມີໂອກາດມື້ໜ້າອ້າຍບີມາຢ້ຽມຢາມໃໝ່ເດີ ໂດຍ ສູ້ໆເດີນ້ອງເດີ. ໂອ້ຍ ເຈີໄອດອລເພິ່ນກໍດີໃຈວ່າຊັ້ນ. ໂອເຄ ໂດຍ ຂອບໃຈຫຼາຍໆ ຄວາມຝັນເປັນຈິງຫຼາຍໆເດີ. ໂດຍ ອ້າຍບີເຊື່ອວ່າຄົນເກັ່ງແບບເຈົ້າ ມື້ໜຶ່ງເຈົ້າຈະເປັນຢູທູບເບີລະດັບເບີຕົ້ນໆຂອງປະເທດເລີຍແຫຼະ. ເອີ ອ້າຍເຊື່ອ ອ້າຍເຊື່ອໃນຄວາມສາມາດຂອງເຈົ້າ. ອ້າຍເຊື່ອວ່າມື້ໜຶ່ງນ້ອງຕ້ອງເກັ່ງ ແລະກະປະສົບຜົນສຳເລັດໃນໜ້າທີ່ວຽກງານທີ່ວ່າ ຖ້າວ່າເຮົາຕັ້ງໃຈອີ່ຫຍັງ ແລະກະ ໂດຍ ມື້ໜຶ່ງເຮົາຕັ້ງໃຈເຮັດມັນ ເຮົາລົງເຮັດມັນຄູ່ມື້ຄູ່ມື້ ລົງມືເຮັດມັນຄູ່ມື້ຄູ່ມື້ ແລະມື້ໜຶ່ງມັນຊິປະສົບຜົນສຳເລັດເອງ ໂດຍ ຫຼາຍໆເດີ. ໂດຍ ຂໍພຽງແຕ່ເຮົາເອົາໃຈ ເຮົາຕ້ອງເອົາໃຈສູ້ ແລ້ວເຮົາຊິສົມຫວັງເດີຫຼາຍເດີ. ໂດຍ ສູ້ ໆ. ໂດຍ ຂອບໃຈຫຼາຍ ໆ. ເກັ່ງຫຼາຍ ເກັ່ງຫຼາຍ. ໂອ້ ໂອເຄເດີ ກັບບ້ານເດີແມ່ເດີ ແລ້ວຈຶ່ງວ່າກັນໃໝ່ ໄປ. ເດີນທາງປອດໄພເດີອ້າຍ. ໂດຍ ເດີນທາງປອດໄພເບິດທຸກຄົນ. ແລະມີໂອກາດມື້ໜ້າມື້ໃນຊິແວະມາ ໂດຍ ຢ້ຽມຢາມໃໝ່ເດີ. ໂດຍ ໂດຍ ເຊົາໄວໆເດີ ທາງນ້ອງເພິ່ນ ຜູ້ນັ້ນກະເນາະ ພີ່ນ້ອງເອີຍ. ເຊົາລູກ ພີ່ນ້ອງເອີຍເນາະ ເລີ່ມມືດແລ້ວບາດນີ້ເນາະ ເລີ່ມແນມຊິບໍ່ເຫັນກັນແລ້ວ. ທາງເບົາລີ ເບົາບີເນາະ ກັບເລີຍບໍ່? ໂດຍ ແລ້ວກະທາງບ່າວ ເອັດ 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 ບ່າວເມກ ລືມກັນເລີຍ. ໂອ້ຍ ຊັ້ນມີແຕ່ຊິໄດ້ອອກກັບເມືອແລ້ວບາດນີ້. ໂດຍ ໂອເຄ ໂອເຄ ຄືທາງເບົາລີກໍຊິມາໄປສົ່ງທາງນ້ອງໆເພິ່ນບໍ່? ດຽວລົມນຳນ້ອງເພິ່ນຈັກໜ່ອຍກ່ອນ. ອໍ ດຽວຕາມອອກໄປ. ໂດຍ ໂດຍ ມີແຕ່ວ່າແສນຊິອອກກ່ອນເດີຊັ້ນເດີ. ໂອເຄ ໂອເຄ ເດີນທາງປອດໄພ. ໂອເຄ ໂອເຄ ໂດຍ ຜູ້ໃດມື້ໜ້າມື້ໃນດຽວຊິແວະມາຫານ້ອງເພິ່ນ ໂອເຄ ເພາະວ່າມາທາງນີ້ເລື້ອຍຢູ່. ໄດ້ ໄດ້. ນ້ອງຫຍັງກໍ ນ້ອງພາສາ ນ້ອງພາສາບໍ່? ດຽວມື້ໜ້າມື້ໃນອ້າຍຊິແວະເຂົ້າມາຫາເດີ. ໂດຍ ໂດຍ ເນາະ ໄປ ໄປ ບັດນີ້ເດີ ບັດນີ້ເດີ ກັບເລີຍເດີ. ໂດຍ ໂດຍ ຂອບໃຈຫຼາຍ ໆ ໂດຍ ໂດຍ. ຢ່າໂທຫາເດ້ ບໍ່ຢ້ານລົດຄາ. ໂອ້ ມັນຊິດຶງກັນບໍ່ໄດ້. ໂອເຄ ໂອເຄເນາະ ທາງເບົາລີເພິ່ນຊິເຂົ້າໄປຖາມໄຖ່ທາງນ້ອງພັນຊາ ພີ່ນ້ອງເອີຍເນາະ ໄປເບິ່ງຊານ ແລ້ວມີແຕ່ວ່າພໍ່ແສນຊິ ພໍດີກະບໍ່ ມັນຊິຄ່ຳ ທາງເມືອບໍ່ຄ່ຳ ພີ່ນ້ອງ ເພາະເພິ່ນຂີ່ລົດຈັກມາປະໄວ້ເຮືອນພໍ່ແສນຫັ້ນນະ ແລ້ວກະຊິເມືອກ່ອນ ເມືອກ່ອນ ແລ້ວກະອອກເມືອກ່ອນ ແລ້ວກະຊິມື້ໜ້າມື້ໃນຈັ່ງຊິເຂົ້າມາຫາເພິ່ນ ເພາະວ່າບໍ່ຄ່ຳມາຂີ່ລົດຈັກມາປະໄວ້ຫັ້ນແຫຼະ ເພິ່ນນີ້ເພິ່ນເມືອບ້ານເພິ່ນອີກເດ້ ພີ່ນ້ອງເນາະ ມັນກະຈະຄ່ຳແດ່ຫັ້ນນະເນາະ. ມີແຕ່ວ່າພຸ້ນແຫຼະເດີ ພີ່ນ້ອງເດີເນາະ ຝາກຕິດຕາມມື້ໜ້າມື້ໃນ ຊິເຂົ້າມາຢ້ຽມຢາມຖາມໄຖ່ເພິ່ນໃໝ່ເນາະ ຝາກຕິດຕາມ ແລ້ວກະເຫັນທາງເພິ່ນກະຕົນເພິ່ນຢູ່ ພີ່ນ້ອງ ນ້ອງໄປວ່າກະໄດ້ເນາະ. ໄປໆ ພີ່ນ້ອງເອີຍ ລາໄປກ່ອນເນາະ ໄປ ບໍ່ຈິດໄປ ກັບໄປ ໄປ ໄປ ສະບາຍດີ. ໂດຍ ໂດຍ ໂດຍ.